ທັກທາຍສະບາຍດີພີ່ນ້ອງເອັຟຊີເບິດສູ່ຜູ້ສູ່ຄົນເນາະພີ່ນ້ອງ ສູ່ໝ່ອງສູ່ບ່ອນ ບໍ່ວ່າຈະເປັນຝັ່ງລາວຝັ່ງໄທ ຕ່າງປະເທດ ທີ່ຕ້ອນຮັບເຂົ້າສູ່ຊ່ອງສາວແພງ ເປັນສາວແພງເຮັດເມນູທຳມະຊາດ ເມນູສຸຂະພາບ ໃຫ້ແມ່ກິນພີ່ນ້ອງເອີຍ. ຊິເຮັດອັນນັ້ນ ຍຳສະຫຼັດ ຍຳສະຫຼັດໃສ່ຜັກ ກິນຜັກມື້ນີ້ ໃສ່ຊີ້ນໜ້ອຍໜຶ່ງ ເພິ່ນຢາກກິນຍຳສະຫຼັດເນາະ. ໃສ່ຊີ້ນສັບ ເພິ່ນເບື່ອ ຊີ້ນຫຼາຍເພິ່ນກໍບໍ່ມັກ. ງ່າຍໆເນາະ ເພາະວ່າເຮົາຊື້ນ້ຳຍຳເພິ່ນມາເປັນທີ່ຮຽບຮ້ອຍແລ້ວ ມີແຕ່ລ້າງຜັກ ຫົວໝູໃສ່. ບໍ່ສຸກບໍ່? ມັນກໍຂອງກູ ມັນກໍເອົາຕົວນັ້ນ ມັນກໍໄປ ມຶງກໍເອົາຕົວນັ້ນຕົ້ມໃໝ່. ບໍ່ສຸກເລີຍ ເອົາໄປຕົ້ມໃໝ່ ເອົາຖິ້ມລົງໝໍ້. ຕົ້ມແຕ່ດົນເລີຍ. ເຫັນມັນແຕກແລ້ວເນາະ. ຕົ້ມໃສ່ໝໍ້ກີ້ແລ້ວມັນນານສຸກ ຄັນອັນນ່າໝໍ້ເຕົາຖ່ານແລ້ວມັນກໍສຸກໄວ. ໄປເລີຍເນາະ. ມາບໍ່ໄດ້ກິນເຂົ້າ. ນ້ອງລັອບສເຕີກັບສໍ ພີ່ນ້ອງເອີຍນະ ໄດ້ຂັ້ນຕອນນີ້ແລ້ວພີ່ນ້ອງ ມີໄຂ່ ມີ ນ້ອງລັອບສເຕີ ໝູບັດນີ້ ອອກໄປດຳແດ່ ເຕີ ເຕີ ຢ່າເຮັດລູກ ໄປເອົາຫຼານໃຫ້ແພັດ ແພັດ ແພັດ ແພັດ. ໄປໂລດ ເອົາເຂົ້າໄປໂລດ ກິນເຂົ້າກັນຢູ່. ສໍແມ່ນະລູກ. ເຮັດຫຍັງ? ອອກເຮັດກິນ ຕຳຢູ່ ປຸກ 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 ປຸກ. ເອົ້າ ທຳໄມເຮັດ ເຮັດກຸ້ງ ໄປລູກໄປ. ຫຍອກໄປໃຫ້ແຄ່ ແຕ່ເຮົາບໍ່ໄດ້ກິນເດ້ນີ້ ໄປ ໄປ. ຢາກໃຫ້ແມ່ເຂົ້າຫ້ອງ. ແຊບອີ່ຫຼີແມ່ເຮົາເຮັດ. ໄປລ້າງຂີ້ໄປ ໄປລ້າງຂີ້ໄປ ລ້າງຂີ້ໄປ. ເອົາມາ ມາ ຊິໄປມາ. ເອົາ ກໍກິນນຳກັນນີ້ແຫຼະ. ໄປ ໄປລ້າງ ລ້າງກົ້ນລູກບໍ່? ກິນເຂົ້າເລີຍ. ກິນເບິ່ງຫົວມັນ ຫົວມັນກິນບໍ່ໄດ້ ຮະ? ກິນ. ຕັກໃສ່ດິ ແຊ່ກ່ອນຈ້ະ. ຍຳສະຫຼັດເດີພີ່ນ້ອງ. ປ່ອຍມັນອອກມາ. ໂອ້ ມັນເຂົ້າ ມັນເຂົ້າຫ້ອງຮະ. ມັນຍັງ ມັນຊິສັ່ງ ມັນຕ້ອງປ່ອຍມັນອອກມາ. ກູບໍ່ໄດ້ປ່ອຍ ມັນບໍ່ມີໝູ່ປ່ອຍໂພນ ແລ້ວມັນບໍ່ນັ້ນ ບໍ່ໄດ້ຢູ່. ໂອ້ ຫົວຕິດ ໜ້າພາດໃສ່ຂອບເນາະ. ມັນມັກຄືຫຍັງໄປຢືນ. ອາຫານສຸກ ເພື່ອສຸຂະພາບເນາະ. ກິນແຕ່ຍຳສະຫຼັດຈ້າ ເຂົ້າ ກິນຜັກມື້ນີ້. ລອງໂທມາ ໂທລາຫາແດ່ ເບິດແບັດ. ຕຳໄປແບບ ມຽວ ມຽວ. ແພງນີ້ ໂອ້ຍ ຄິດນີ້ ແພງນີ້ ອະ ຄິດນີ້ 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 ແພງນີ້ ອະ ຄິດນີ້ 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 very good. ແລ້ວກໍເລີຍໄປເບິ່ງໜັງກ່ອນເນາະ. ໄປນະ ມັນບໍ່ຢູ່. ເອົາເຂົ້າຫ້ອງນະ ເຂົ້າຢູ່ ມັນກໍເປີດກັບໂທລະສັບມັນເດ້. ເຫັນແລ້ວ ເປີດໂທລະສັບມັນ. ລົງໜ້າເຮືອນເຮົາ ນີ້ເປັນຈັງຫານລົງ. ທາງໃດ? ບໍ່ໄປນະ ເຮົາກະຕຸ້ນນະ ຢູ່ວ່າມັນ ມັນຄື ນີ້ ຕົວນີ້ກໍເບິດແລ້ວ ຊາວປູເດ້ ຂາຍຢູ່ຫັ້ນ ເລື່ອງອັນນັ້ນ ເລື່ອງຫັ້ນ ເອົາ ກໍຄືເກົ່າຫັ້ນແຫຼະ. 4569 4569 ໂທລະສັບຕົວນັ້ນບໍ່? ບໍ່ແມ່ນ ເປັນແບບໃດ? ມີຕູ້ ໂຕເພິ່ນຢູ່ ບໍ່ເຊື່ອມັງ. ລົດນ້ຳມັນບໍ່? ລົດເປົ່າຕິ? ບໍ່ ໄປດູສະຕັອບນະ ພີ່ນ້ອງເອີຍ ຊິເບິດສອງຊາມນະ ສອງແມ່ລູກ ສອງຊາມນະ ຊາມໜຶ່ງ ກິນຜັກນະ ຜັກມີໄຂ່ ຊີ້ນ ຍຳສະຫຼັດ ຂ້ອຍມັກກິນຕອນເດິກນະ ມັກຕອນເດິກ ຕອນສຸກ ຕອນເດິກ ແລະ ຕອນເຊົ້ານະ. ກ່ອນແຈ້ງ ເພາະຝົນຕົກ ພໍດີນອນມ່ວນ ທາງກະເປື້ອນເນາະ. ກິນແຫຼະ ເອົາອີກລະ ເບິດແລ້ວນະ. ກິນແລ້ວກໍ ມັນຈະວ່າຍັງມີແບບກັບນ້ຳຢູ່ນະ ຕອນນີ້ນະ ມັນນົວແລ້ວແມ່ນເນາະ ເອົາກິນແລ້ວກໍໄຂ່ໃສ່ ເປີດ. ແມ່ວ່າຢ້ານບໍ່ເບິດຫວາ ເຮັດຫຼາຍໂພດຫວາ. ພີ່ນ້ອງ ສະແພງກໍຊິປິດຄລິບ ຈົບຄລິບກ່ອນ ຂໍກິນເຂົ້າກ່ອນນະ ເບິດແລ້ວ. ຂອບຄຸນຂອບໃຈພໍ່ແມ່ພີ່ນ້ອງ FC ພີ່ນ້ອງ ທີ່ເຂົ້າມາກົດໄລກົດແຊ ຮັບຊົມຄລິບສະແພງໂດຍທີ່ບໍ່ຂ້າມໂຄສະນາ ບໍ່ວ່າ FC ເກົ່າ FC ໃໝ່ ພີ່ນ້ອງ ຂອບຄຸນຂອບໃຈທີ່ກົດຕິດຕາມສະແພງໄປເນາະ. ສຸດທ້າຍນີ້ສະແພງກໍບໍ່ມີຫຍັງຫຼາຍ ຄືເກົ່າຄືເດີມ ຂອບຄຸນຂອບໃຈຄືເກົ່າ ພີ່ນ້ອງ ໄປກັນແລ້ວ ເຈີກັນໃນຄລິບໜ້າ ສະບາຍດີ.